ບາຍດີເນາະ ພີ່ນ້ອງ FC ທຸກໆຄົນເນາະ. ຕອນນີ້ກໍເວລາ 5 ໂມງປາຍພໍດີແລ້ວເນາະ. ຊ່ວງນີ້ກໍຄອນເສີດເດີພີ່ນ້ອງ ຊິມາໃຫ້ເບິ່ງເບື້ອງຫຼັງ. ເມຍມຶງຖືກໄຟຊອດ ມາເບິ່ງເບື້ອງຫຼັງ ເມຍມຶງຖືກໄຟຊອດ. ຊ່ວງນີ້ຕິດຄອນເທັນຫຼາຍ ໜາວແຮງພີ່ນ້ອງເອີຍ ໜາວຫຼາຍເນາະ. ມື້ນີ້ໂຄດໜາວເລີຍ ເພາະວ່າລຳຢູ່ໃກ້ພູເນາະ ລຳຢູ່ທີ່ບ້ານຫົວປາຄໍ່ ເມືອງຈຳປາສັກ. ຊິໃຫ້ມາເບິ່ງເບື້ອງຫຼັງເນາະພີ່ນ້ອງ ເບື້ອງຫຼັງການສະແດງຂອງໝໍຮ້ອງໝໍລຳນີ້. ອັນດ້ານຫຼັງນີ້ຈະເປັນປ້າເຈີຍເນາະ ຕະຫຼົກ. ໄຟຊອດເມຍມຶງອີ່ຫຼີນະເວີຍ. ໂອ້ຍ ໄຟຊອດຊະເຈີຍລະ ເມຍມຶງໄປຊ່ອຍເມຍມຶງໄປແມ່. ດຽວຊິໃຫ້ເບິ່ງເມຍບ່າວສຸລິຍະເນາະ ເມຍມັນຖືກໄຟຊອດກໍຊິປະມານນີ້. ໂອ້ໂຫ ໂພດເດ້. ໂອ້ຍ ລົງທາດແລ້ວປ້າ ເຊົາສາໄຟຊອດຫັ້ນ. ໂອ້ ຈະເປັນຫຍັງ ເບິ່ງເບື້ອງຫຼັງ ໄປເຈີຫຼັງເວທີ ຫຼັງເວທີກໍແບບນີ້ພີ່ນ້ອງ ໜ້າເວທີກໍແບບນີ້. ສະບາຍດີ FC ທັງຝັ່ງໄທແດ່. ສະຫວັດດີຈ້າ FC ທັງຝັ່ງໄທ ຝັ່ງລາວ ແລະກະຕ່າງປະເທດເດີ ແລ້ວກະຝາກເນື້ອຝາກໂຕແດ່ເດີຈ້າເດີ ໃຫ້ຄວາມອຸປະກາລະ ຄວາມອຸປະຖຳແດ່ເດີຈ້າເດີ ຂອບມຸກຂອບໃຈຫຼາຍໆ ປີໃໝ່ປີນີ້ໃຫ້ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ມີແຕ່ຄວາມສຸກຄວາມຈະເລີນ ຮັ່ງມີດີໄດ້ເດີ ສາທຸ. ໂອ້ຍ ຂອບໃຈເດີປ້າເຈີຍເດີ ອວຍພອນໃຫ້ FC ເນາະ. ເຊັ່ນກັນຈ້າ ຂອບມຸກໃຈ FC ທີ່ເຂົ້າມາເບິ່ງເດີ ເພິ່ນອວຍພອນໃຫ້ແລ້ວ. ຫຼັງຮ້ານກໍເປັນແບບນີ້ພີ່ນ້ອງ ໜ້າເວທີກໍເປັນແບບນີ້. ເພາະວ່າມື້ນີ້ໜາວແຮງໆ ປາກກໍຊິບໍ່ອອກເລີຍພີ່ນ້ອງເອີຍ ວ່າຊິບໍ່ໄດ້ອັດແດ່ມື້ນີ້ ມັນໜາວຫຼາຍ ອັດໃຫ້ພີ່ນ້ອງໄດ້ເບິ່ງເນາະ ເລັກໆນ້ອຍໆ. ໄດ້ບໍ່ຄຳພີມື້ນີ້ ໜາວຢູ່ບໍ່ເຈົ້າມື້ນີ້? ໜາວແຮງເນາະ. ໂອ້ຍ ຈົນໄດ້ເຂົາເຈົ້າກໍຊິຫຼິ້ນຄອນເສີດເດີພີ່ນ້ອງ ເພາະວ່າມັນກໍແຈ້ງແຮງແລ້ວ ກໍໃກ້ຊິແຈ້ງແລ້ວ ຄ່ອນແຈ້ງແລ້ວ. ແມ່ນ ດຽວອີກປະມານ 10 ນາທີ ຊິໃຫ້ພີ່ນ້ອງໄດ້ເບິ່ງຄອນເສີດເດີ ຄອນເສີດມະຫາສະໜຸກຂອງຄະນະແທ່ງຄຳແລ່ນຂະບວນເນາະ ຈາກຝັ່ງ ສປປ ລາວເນາະ. ຝາກເດີພີ່ນ້ອງເດີ ພີ່ນ້ອງ FC ເນາະ. ຢາກມີແມ່ໃດມາ ລູກກໍຍັງຄິດນຳແມ່ຢູ່ເດ້ລູກດາ. ບາງຄົນກໍຊິສົງໄສເນາະ ເປັນຫຍັງຄືຖອດເອົາຫົວມອນອອກ ເພາະວ່າໃສ່ເຫິງຫຼາຍພີ່ນ້ອງ ມັນເຈັບຫົວ ກໍເລີຍເອົາອອກເນາະ ເອົາອອກແລ້ວຈັ່ງຊີ້ນີ້ ຈັ່ງຊິບໍ່ເຈັບຫົວ. ຂຶ້ນຄອນເສີດແບບນີ້ເລີຍພີ່ນ້ອງ ແບບສະໄໝໃໝ່ເລີຍວ່າຊັ້ນ ເພາະວ່າເຈັບຫົວຫຼາຍ ກໍເລີຍເອົາແບບນີ້ເລີຍເນາະ. ເຂົາເຈົ້າກໍຜິງໄຟເນາະຫຼັງເວທີ ນັກສະແດງນັກເສບແຕ່ລະຄົນກະມາອຸ່ນເຄື່ອງກ່ອນນະ ອຸ່ນໄຟ ເອົາ ອຸ່ນໄຟ. ດຽວຊິໃຫ້ເບິ່ງກ່ອນຄອນເສີດເດີພີ່ນ້ອງເດີ. ເຈົ້າເນາະພີ່ນ້ອງ ມື້ນີ້ຊິມາຖາມບ່າວຄຳພີເນາະ ວ່າເປັນຈັ່ງໃດປີນີ້ບໍ່ໄດ້ຫຼິ້ນເຂົາລາວນຳເຂົາ ເພາະວ່າເຂົາລາວປີນີ້ຫັ້ນບໍ່ໄດ້ຫຼິ້ນນຳເຂົາເນາະ. ມາລຳເນາະມື້ນີ້ ວັນທີ 1 ແລ້ວຕອນນີ້ ຕອນເຊົ້າ ຄືນນີ້ລຳເນາະ 31 ບໍ່ໄດ້ຫຼິ້ນເຂົາລາວ ວ່າເພິ່ນຊິຮູ້ສຶກຈັ່ງໃດເນາະ ເພິ່ນຊິເສຍໃຈບໍ່ ຫຼືວ່າດີໃຈເນາະ. ນີ້ກໍມາຖາມບ່າວຄຳພີເນາະ ວ່າປີໃໝ່ປີນີ້ ເຂົາລາວປີນີ້ ວັນອີ່ຫຍັງເອີ້ນ ປີໃໝ່ເນາະ ປີໃໝ່ອີ່ຫຍັງ ປີໃໝ່ ເອີ້ນວ່າປີໃໝ່ສາກົນບໍ່? ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ເປັນຈັ່ງໃດ? ຮູ້ສຶກຈັ່ງໃດວ່າປີນີ້ບໍ່ໄດ້ຫຼິ້ນປີໃໝ່ນຳໝູ່ ບໍ່ໄດ້ຕັ້ງວົງກິນເບຍນຳໝູ່ເນາະ? ກະບໍ່ເສຍໃຈເນາະ ເພາະວ່າກະມີຄວາມນ້ອຍໃຈຢູ່ໜ້ອຍໜຶ່ງ ເພາະວ່າ ແຕ່ວ່າເຮົາຫຼີກລ່ຽງບໍ່ໄດ້ ຍ້ອນວ່າ ຕິດງານເນາະ ຕິດງານ ເພາະວ່າພວກເຮົານີ້ຕິດງານ ບາງທີຫັ້ນກໍບໍ່ໄດ້ຫຼິ້ນຫຼາຍປີເດ້ພີ່ນ້ອງ. ແມ່ນໆ ສ່ວນຫຼາຍມີແຕ່ຕິດງານຄືເຂົາລາວຢ່າງດຽວ. ກໍໄປຊົດເຊີຍເອົາ ຄືວ່າມື້ນີ້ເນາະ ວັນທີ 1 ວັນທີ 1 ຈັດໜັກພຸ້ນວ່າ ມີແຕ່ວ່າຊິຈັດສະຫຼອງອ້າຍນ້ອງໃນວົງການນີ້ແຫຼະ ຊົດເຊີຍເອົາເນາະ. ເຖິງວ່າຊິບໍ່ໄດ້ນັບຖອຍຫຼັງຄືໝູ່ ແຕ່ວ່າໄປຊົດເຊີຍເອົາວັນທີ 1 ພິເສດນີ້ກະ ຄັນວ່າຂ້ອຍໄປກິນນຳເຈົ້ານີ້ ກິນຟຣີບໍ່? ຮະ? ຊົດເຊີຍນີ້ ກິນຟຣີບໍ່? ແມ່ນ. ໂອ້ ກິນຟຣີ ແຕ່ວ່າແບບບໍ່ໄດ້ກິນໃດ໋ ອັນນີ້ ເພາະວ່າເຜົາໝູຫັ້ນນະເວີຍ. ເຜົາໝູມາແຕ່ໃສອີກບາດນີ້? ເອົາ ບໍ່ກິນແບະເນາະ ບໍ່ກິນແບະ ເຜົາໝູເອົາ. ແຕ່ວ່າອ້າຍນ້ອງກໍຊິໄປລວມກັນເນາະ ໃນມື້ນີ້ ເຊົ້າ ໂອ້ ແລງມື້ນີ້ວ່າຊັ້ນຊະ. ອ້າຍນ້ອງຊິລວມໂຕກັນ ເພາະວ່າຫົວໜ້າຊິລ້ຽງ ພີ່ນ້ອງເອີຍ ຫົວໜ້າຊິລ້ຽງວ່າຊັ້ນ. ຫົວໜ້າແລງພຸ້ນແຫຼະ. ຫົວໜ້າເພິ່ນຊິລ້ຽງເນາະ ຫົວໜ້າແດງ. ຊົດເຊີຍພີ່ນ້ອງ ເບຍໜຶ່ງແກ້ວ ລ້ຽງຫຼາຍໂພດເນາະ. ກໍສອບສວນສອບຖາມເບົາຄຳພີເນາະ ເພິ່ນກໍບໍ່ເສຍໃຈກໍບໍ່ດີໃຈເນາະ ຊົດເຊີຍເອົາເພິ່ນວ່າ ບໍ່ໄດ້ຫຼິ້ນຫຼາຍປີແລ້ວເພິ່ນວ່າ. ແມ່ນໆ ຕັ້ງແຕ່ເຂົ້າມາໃນວົງການເນາະ ບາງທີກໍສ່ວນໜ້ອຍເນາະ ຊິໄດ້ໄປຫຼິ້ນເນາະ ສ່ວນຫຼາຍມີແຕ່ອອກ ນະມັດສະການບຸນວັດພູຄືກັນແຫຼະ. ຍາມບຸນວັດພູ ບຸນວັດພູຈຳປາສັກກໍບໍ່ໄດ້ຫຼິ້ນນຳເຂົາ ບໍ່ໄດ້ຫຼິ້ນມາ 7-8 ປີ. ເອົາ ໂອເຄ ຂອບໃຈຫຼາຍໆ ສຳລັບຄຳຖາມ ແລະ ຄຳຕອບເນາະ. ໂດຍ ຂອບໃຈຫຼາຍໆ ເຈົ້າ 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 ສະບາຍດີ. ຫຼັງຈາກສຳພາດເພິ່ນແລ້ວເນາະ ວ່າເສຍໃຈຫຼືດີໃຈເນາະ ບໍ່ໄດ້ຫຼິ້ນເຂົາລາວນຳເຂົາ ມື້ນີ້ຊິມາຖາມເພິ່ນວ່າ ໃຊ້ຕູ້ອີ່ຫຍັງເນາະ ໃຊ້ພື້ນ ຫຼືວ່າໃຊ້ປາກກາງຫຍັງລຸ້ນໃດເນາະ? ພື້ນປາກກາງບໍ? ແມ່ນໆໆ ແຕ່ວ່າຂ້ານ້ອຍກໍບໍ່ຮູ້ ບໍ່ຄ່ອຍຮູ້ ບໍ່ຄ່ອຍຮູ້ລາຍລະອຽດປານໃດເນາະ ບໍ່ຄ່ອຍຮູ້ລາຍລະອຽດ ແຕ່ວ່າພໍບອກໄດ້ເນາະ. ແມ່ນ ແຕ່ວ່າຂອງເປັນຫົວໜ້າ ຂອງຫົວໜ້າເພິ່ນເນາະ ແຕ່ວ່າ ເຈົ້າ ເຈົ້າ ເຈົ້າອີກ ຕູ້ເບສເນາະ ຫຼືວ່າປາກພື້ນ ເປັນຫຼອກ 21 ເປັນຕູ້ເທໂບໜ້າໂຄ້ງເນາະ ກະແທກເປັນເທໂບໜ້າໂຄ້ງ. ວັນ ປາກກາງນີ້ບໍ່ເອົາ? ປາກກາງກະເປັນຫຼອກ 12 ເປັນຕູ້ອາເມຊອນເນາະ ເຖິງ ຄືວ່າເປີດຂຶ້ນນີ້ ເປີດຂຶ້ນນີ້ ໂອ້ ສະໜັ່ນເລີຍເນາະ. ກະພໍຄ່າວໆເນາະ ເພາະວ່າມັນເຄື່ອງນ້ອຍ ເພາະວ່າ ສຳບ້ານເຮົານີ້ເນາະ. ແມ່ນ ພໍແຕ່ຟັງອອກ ເພາະວ່າເຄື່ອງນີ້ນຳເຂົ້າແຕ່ປະເທດເພື່ອນບ້ານເລີຍ. ໂອ້ ມາຈາກປະເທດໄທເນາະ. ແມ່ນ ມາຈາກຝັ່ງໄທມາເລີຍນີ້ ໄທແລນ ມາຈາກປະເທດໄທ. ຖືວ່າໂອເຄເດ້. ແລ້ວກໍຊິພາມາເບິ່ງເນາະ ໂຕຂັບເບສ ຫຼືວ່າຂັບກາງ. ໂອ້ ເບິ່ງລະ ເບິ່ງອັນນີ້ເນາະ ທ້ອງຮ້ານພີ່ນ້ອງ. ນີ້ ທາງນີ້ກໍນອນດຸຫຼາຍຢູ່ເນາະ. ກອງຮ້ານນັ້ນຊິເປັນທາງຫົວໜ້າເພິ່ນໄດ້ຕີເອງເນາະ. ອັນນີ້ສ້າງເອງເນາະ. ແມ່ນ ແລ້ວໂຕນັ້ນນັ້ນຊິເປັນອໍເລີເກົ້າເນາະ ທີ່ຫົວໜ້າເພິ່ນສ້າງ. ໂອເລີເກົ້າກໍມີ. ແມ່ນ. ຂຶ້ນສາກຊະຕິເຈົ້າ. ອ້າວ ເພິ່ນໃຊ້ໂຕຂັບເບສນັ້ນແມ່ນ TK ເນາະ ແອມ TK ພີ່ນ້ອງ TK ສອງໂຕເດ້. ນັ້ນເດ້. ເພາະວ່າເຄື່ອງເຮົາມັນນ້ອຍ ແຕ່ວ່າເຮົາເຮັດພໍແຕ່ໃຫ້ຟັງອອກ ແລ້ວກໍຟັງຊັດເຈນ. ບໍ່ວ່າແຮງ ບໍ່ວ່າຄ່ອຍ ແຕ່ວ່າກາງໆເນາະ. ພໍປານກາງພີ່ນ້ອງເອີຍ. ແຕ່ວ່າຂັບປາກກາງຊິເປັນລຸ້ນເກົ່າໆເດີມໆ ທີ່ເລີ່ມເນາະ ລຸກດຳບັນເນາະ ທີ່ຫົວໜ້າເພິ່ນໃຊ້ມາແຕ່ ໃຊ້ມາແຕ່ດົນໆເນາະ ເພິ່ນໃຊ້ S1200 ໃສ່ພັດລົມພັດເລີຍ. ແມ່ນ ເພາະວ່າໃບພັດລົມຕາຍ. ແລ້ວກໍມິກ ຫຼືວ່າຄອດກໍຊິເປັນລຸ້ນ ມິກກິຕອນລຸ້ນ 16 ແຊນແນວເນາະ. ໂອ້ ແມ່ນ. ຂະໜາດວ່າຮູ້ບໍ່ຫຼາຍປານໃດເດ້ພີ່ນ້ອງ ຈັກເກືອບໝົດວ່າຊັ້ນ. ກໍຖືວ່າຈາກທີ່ເຮົາເຄີຍໃຊ້ເອນາລັອກ ກໍພັດທະນາຂຶ້ນມາເປັນມິກກິຕອນເນາະ ຖືວ່າມີຄວາມພັດທະນາຂຶ້ນຫຼາຍເຕີບ. ແຕ່ວ່າທາງເຮົາກໍຊິບໍ່ຢຸດພຽງສ່ຳນີ້ ຊິຄ່ອຍພັດທະນາຂຶ້ນໄປອີກ ແບບວ່າຄ່ອຍປັບປຸງໄປເລື້ອຍໆເນາະ. ແມ່ນ. ເຈົ້າ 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 ເຈົ້າ. ກະຊິເບິດພຽງສ່ຳນີ້ທີ່ພວກເຮົາຫຼິ້ນເຄື່ອງ. ເອົາ ຕອນນີ້ກໍກະກຽມຂຶ້ນຄອນເສີດເດ້ພີ່ນ້ອງ. ເອົາ ຂອບໃຈຫຼາຍໆເດີ ຂອບໃຈ ທີ່ໃຫ້ຄຳສຳພາດເຄື່ອງສຽງເນາະ ເລັກໆນ້ອຍໆ. ເອົາເນາະ ທຸກຄົນ ຕອນນີ້ກໍສຳພາດເຄື່ອງສຽງແດ່ ກໍສຳພາດນັກສະຫຼອກສະແຫຼງແດ່ ເລັກໆນ້ອຍໆເນາະ. ຄລິບນີ້ກໍຂໍຝາກນຳສ່ຳນີ້ເນາະພີ່ນ້ອງເນາະ. ຕອນນີ້ກໍຊິກະກຽມຂຶ້ນຄອນເສີດເນາະ ຊິຂຶ້ນຄອນເສີດແລ້ວພີ່ນ້ອງ. ເພາະວ່າຕອນນີ້ກໍຟ້າແຈ້ງຈ່າງປ່າງສະຫວ່າງຄາຕາແລ້ວເນາະ. ຂໍຝາກ FC ກົດໄລກົດແຊເດີພີ່ນ້ອງເດີ. ກົດແຊອອກໄປເນາະ. ຂອບຄຸນຂອບໃຈ FC ທາງຝັ່ງໄທເນາະ ປີໃໝ່ ທີ່ໃຫ້ຄວາມຊັບພອດ ແລະກໍໃຫ້ການ ມີແຕ່ຄວາມຜາສຸກ ຕະຫຼອດເນາະ. ຂອບໃຈເນາະ FC ທາງຝັ່ງໄທ ແລະກໍ FC ທາງບ້ານເຮົາເນາະ FC ທາງຝັ່ງລາວ FC ໝໍຮ້ອງໝໍລຳເບິດສູ່ຜູ້ສູ່ຄົນເນາະ. ຄລິບນີ້ວ່າໂຮງກໍຝາກນຳສ່ຳນີ້ເນາະ. ພົບພໍ້ກັນໃນ EP ຕໍ່ໄປວ່າຊິຖ່າຍແບບໃດແດ່ ເພາະວ່າຍັງຄິດບໍ່ທັນອອກພີ່ນ້ອງ. ເວີຍ ມີໄອເດຍດີໆ ກໍມິ້ນບອກໄດ້ເລີຍ ເພາະວ່າຊິຖ່າຍຕາມນັ້ນ ເພາະວ່າບ່າວວົງຍັງຄິດຄອນເທັນບໍ່ທັນອອກວ່າຊິຖ່າຍກ່ຽວກັບຫຍັງເນາະ. ຂອບຄຸນຂອບໃຈເດີ ຂອບໃຈທີ່ເຂົ້າມາເບິ່ງຄລິບ. ຂໍໃຫ້ໂຊກດີປີໃໝ່ເນາະ ປີ 2026 ເຂົ້າມານີ້ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ສູ່ຜູ້ສູ່ຄົນກໍແລ້ວກັນເນາະ.